ຫອມແກ້ມມານີ້ ມັນກໍມານີ້. ໂອ້ ເບິ່ງ ຂໍອະນຸຍາດເບິ່ງ ຈັບເບິ່ງເດີເອື້ອຍເດີ. ໂດຍ. ອັນນີ້ ໃຫ້ພີ່ນ້ອງເອີຍ ແລບ ມັນແທບຊິບໍ່ເຫັນຫຍັງເລີຍເນາະ. ກໍເຫັນແລບມາ. ໂຮມນະ ໂຮມ ນີ້ເດ້ພີ່ນ້ອງເອີຍເນາະ ເທົ່າລະໜ້ອຍ ເທົ່າລະໜ້ອຍ. ໂຮມເອົາບໍ່ນີ້? ຊ່ຳນີ້ນະໄດ້ເທົ່າໃດ? ເຄີຍຂາຍບໍ່ຊ່ຳນີ້? ເລີຍ ເລີຍຊື່ນີ້ ຮອດສອງແດງ ສາມແດງນັ້ນແຫຼະ. ປາດໂທ້ ສາມແດງ ພີ່ນ້ອງເອີຍເນາະ ບ່າວຄຳຫາກໍເຄີຍເຫັນເດ້ ຕັ້ງແຕ່ເກີດເດ້ອັນນີ້ນະ. ບໍ່ຮອດຄຳເທື່ອເລີຍ ໄກ່ ບໍ່ຮອດແດງເລີຍຊື່. ຊ່ຳນີ້ເຄີຍຂາຍແລ້ວບໍ່? ບໍ່ ຍັງບໍ່ເຄີຍຂາຍ. ບໍ່ ເອົາມາໂຮມຈັກເທື່ອຈັ່ງຊິໄດ້ຂາຍເທື່ອໜຶ່ງ? ໄດ້ສາມແດງພຸ້ນນະ. ສາມແດງ ສາມແດງຄືເທື່ອໜຶ່ງ. ສາມແດງນີ້ຊິແມ່ນ ແມ່ນພາສາບ້ານເຮົານີ້ ເອົາມາໂຮມກັນໄດ້ສາມເທື່ອຈັ່ງຊິໄດ້ຂາຍເທື່ອໜຶ່ງ. ໂດຍ. ອັນນີ້ນະແມ່ນເທື່ອດຽວບໍ່? ຮ່ອນເທື່ອດຽວນະ. ມັນກໍມາໃນລົດ. ຫາກໍມາມື້ນີ້. ໂດຍ. ເບິ່ງພໍເປັນບຸນຫູບຸນຕາກ່ອນເດີພີ່ນ້ອງເດີ. ຢູ່ບ້ານບໍ່ເຄີຍເຫັນແບບນີ້ ຢູ່ບ້ານບໍ່ມີ. ເອີຍ ຕອນນີ້ຍັງຫຼາຍຢູ່ບໍ່? ຍັງໜ້ອຍໜຶ່ງ ຍັງໜ້ອຍໜຶ່ງ. ໄປ ພາບ່າວໄປເບິ່ງໄປ ໃຫ້ແມ່ເພິ່ນນັ່ງຖ້າຢູ່ນີ້. ອັນນັ້ນໃຫ້ແມ່ຖືອັນນະ. ເຈົ້າໃຫ້ພາບ່າວໄປເບິ່ງກ່ອນ ນັ່ງຖ້າຢູ່ນີ້ເລື້ອຍເດີ. ໂອ້ ເອົ້າ ເຂົ້າ ເຂົ້າໄຮ່ບໍ່ນ້ອງນີ້? ໂດຍ. ເຂົ້າໄຮ່. ໂດຍ. ຊື້ເອົາບໍ່ນີ້? ຕຳ ຕຳເອົາ. ໂດຍ. ພໍດີວ່າມື້ນີ້ນະ ທາງບ່າວເດີນທາງຂຶ້ນມານະ ກໍຄືຕັ້ງໃຈມາຫານ້ອງແກ້ວມະນີເດີ. ໂດຍ. ຕັ້ງໃຈມາຫານ້ອງແກ້ວມະນີ. ພໍດີວ່າທາງແມ່ກັບພໍ່ເພິ່ນຢູ່ຕ່າງປະເທດພຸ້ນແຫຼະ ຜູ້ທີ່ວ່າເພິ່ນຊື້ດິນ ຊື້ດິນ ໂດຍ ໃຫ້ນີ້ແຫຼະ ຈື່ຢູ່ບໍ່? ຈື່ ຈື່ຢູ່. ໂດຍ. ຜູ້ທີ່ວ່າເພິ່ນຊື້ດິນໃຫ້ກັບນ້ອງແກ້ວມະນີເພິ່ນນັ້ນແຫຼະ ພີ່ນ້ອງເນາະ ເພິ່ນໃຫ້ກັບທາງບ່າວຄຳ ນຳເຂົ້າສານ ໂດຍ ເຂົ້າສານໜຶ່ງກະສອບ. ໂດຍ. ເຂົ້າສານໜຶ່ງກະສອບມາໃຫ້. ໃຈ ເອົາ ມີແຕ່ວ່າ ອວຍໄຊອວຍພອນໃຫ້ກັບທາງພໍ່ກັບແມ່ເພິ່ນເດີ. ໂດຍ. ເອົາ ຍົກມືຂຶ້ນນ້ອງຫຼ້າ. ຂອບໃຈຫຼາຍໆ ຂອບໃຈຫຼາຍໆເດີ ຢູ່ດີມີແຮງເດີ ຕໍ່ໄປເດີ. ສາ ສາທຸ ສາທຸ ສາທຸເນາະ. ພີ່ນ້ອງເອີຍເນາະ ກໍຖືວ່າເດີນທາງຂຶ້ນມາກຸ້ມມື້ເລີຍເນາະ ບ່າວຈິດເນາະ. ກຸ້ມມື້ເລີຍ. ຂຶ້ນມາຕັ້ງແຕ່ ປະມານ 10 ແມ່ນ 10 ໂມງນີ້ແຫຼະ ພີ່ນ້ອງເອີຍເນາະ. 11 ໄປຮອດພີ້ກໍຈົນຄ່ຳ. ສອງ ສາມ ສີ່ ຫ້າ ສາລີເບິ່ງດູຈັກໂມງ? ຫ້າ ຫົກ 4 ໂມງ 48 ນາທີ. ອໍ ເກືອບເຂົ້າ 5 ໂມງເລີຍເດ້ພີ່ນ້ອງເອີຍ. 4 ຊົ່ວໂມງປາຍ. ສະບາຍດີເດີ ພີ່ນ້ອງ ສະບາຍດີ. ກ່ອນອື່ນກໍທັກທາຍສະບາຍດີເດີພີ່ນ້ອງເດີເນາະ. ພໍດີວ່າມື້ນີ້ນະ ເດີນທາງຂຶ້ນມາບ້ານວັງຄູນເນາະພີ່ນ້ອງເນາະ ເດີນທາງຂຶ້ນມາຫານ້ອງແກ້ວມະນີ. ອັນນີ້ກໍທາງບ່າວຄຳກໍຍັງບໍ່ເຄີຍເຂົ້າມາ ຫຼືວ່າຍັງບໍ່ເຄີຍເຂົ້າຖາມໄຖ່ເພິ່ນຈັກດີ້ນະ ຄືບໍ່ເຄີຍເຂົ້າຖ່າຍເພິ່ນ. ແມ່ນ. ເປັນເທື່ອແລກພີ່ນ້ອງເອີຍເນາະ ເຂົ້າມາກໍໄດ້. ຄືທາງບ່າວຈິດເດ້ ເຄີຍບໍ່? ບໍ່ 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 ບໍ່ເຄີຍ ບໍ່ເຄີຍ. ແຕ່ວ່າໝູ່ບ້ານນີ້ເຄີຍເຂົ້າມາຕິ? ໝູ່ບ້ານນີ້ເຄີຍເຂົ້າມາຢູ່ເນາະ ມາຊົມກັບທາງພະອາຈານຕະກີ້ແຫຼະພີ່ນ້ອງ. ບ່າວສາລີກໍເທື່ອແລກຄືກັນເລີຍເນາະ. ເທື່ອແລກເລີຍ ຄັ້ງແລກມາຫາຄອບຄົວນ້ອງເພິ່ນ ແມ່ນ ເພື່ອນນ້ອງເພິ່ນພ້ອມມື້ນັ້ນ. ນັ້ນແຫຼະພີ່ນ້ອງເອີຍເນາະ ຈຸດປະສົງມື້ນີ້ກໍຄືເດີນທາງຂຶ້ນມາກໍມີທາງພໍ່ກັບແມ່ເພິ່ນຢູ່ຕ່າງປະເທດພຸ້ນແຫຼະພີ່ນ້ອງເອີຍເນາະ. ໂດຍ. ເວົ້າງ່າຍໆກໍຜູ້ທີ່ວ່າເພິ່ນຊື້ດິນໃຫ້ນະ ບ່າວຈິດ. ແມ່ນບໍ່? ຜູ້ທີ່ວ່າເພິ່ນຊື້ດິນໃຫ້ກັບນ້ອງແກ້ວມະນີເພິ່ນ. ໂດຍ. ໃຫ້ທາງບ່າວຄຳນັ້ນຊື້ເຂົ້າສານໜຶ່ງກະສອບວ່າຊັ້ນ ກັບອັນມາມ່າແກັດໜຶ່ງ ປາກະປ໋ອງແດ່ ມາໃຫ້ທາງນ້ອງເພິ່ນເດີວ່າຊັ້ນ ເປັນຈັ່ງໃດຫັ້ນນະ. ເພາະວ່າແຕ່ກ່ອນກໍຄືເວົ້າຫັ້ນແຫຼະ ທາງທີມງານອ້າຍໆເພິ່ນນີ້ແຫຼະ ເຄີຍເຂົ້າມາຖາມໄຖ່ ແລ້ວກໍດົນແລ້ວ ແຕ່ເຫິງອີ່ຫຼີນະ. ແມ່ນ. ເຫິງແລ້ວ ດົນແລ້ວກໍຫ່າງຫາຍໄປຫຼາຍປີຫຼາຍເດືອນເຕີບ. ໂດຍ. ກໍດີຄືກັນພີ່ນ້ອງເນາະ ມື້ນີ້ ກໍໄດ້ມາຫານ້ອງເພິ່ນເນາະ. ແມ່ນ. ໄປໃນພີ່ນ້ອງເນາະ. ມີແຕ່ວ່າ ໂອ້ ດີໃຈນຳເພິ່ນ. ແມ່ນ. ຜູ້ຫຼັກຜູ້ໃຫຍ່ເພິ່ນໃຫ້ຊື້ເຂົ້າຊື້ນ້ຳມາໃຫ້ມື້ນີ້ກໍໄດ້. ແມ່ນ. ເພື່ອເບິດນີ້ກໍຄືຊິຫຼາຍເດືອນເຕີບເນາະ. ແມ່ນ ເຕີບໜຶ່ງແຫຼະ. ແມ່ນ. ຈັ່ງໃດກໍມີແຕ່ວ່າຊິເຂົ້າໄປຖາມໄຖ່ເບິ່ງຫັ້ນແຫຼະພີ່ນ້ອງເນາະ ເປັນໄປເປັນມາຈັ່ງໃດວ່າຊັ້ນ. ໂດຍ. ເອົາ ຈັ່ງໃດກໍມີແຕ່ວ່າຄືເວົ້າຫັ້ນແຫຼະພີ່ນ້ອງເນາະ ກ່ອນອື່ນກໍມີແຕ່ວ່າຂອບບຸນຂອບຄຸນຫຼາຍໆເດີເນາະ ທາງພໍ່ກັບແມ່ເພິ່ນ ທີ່ໃຫ້ທາງບ່າວຄຳ ແລະກໍທີມງານ ໂດຍ. ເປັນສະພານບຸນໃຫ້ພີ່ນ້ອງເອີຍເນາະ. ມື້ນີ້ນະຂຶ້ນມານຳກັນສີ່ຄົນສີ່ໜຸ່ມ. ໂດຍ. ມີບ່າວຈິດແດ່ ບ່າວສາລີ ບ່າວແສນ ພີ່ນ້ອງເອີຍເນາະ. ໂດຍ. ຈັ່ງໃດກໍຂໍໃຫ້ທາງພໍ່ກັບແມ່ຢູ່ດີມີແຮງເດີເນາະ. ປາຢູ່ດິນ ຢູ່ດິນເອງ. ຢູ່ດິນເອງມື້ນີ້ເນາະ. ໂດຍ. ດິນເຂົາກໍຫຍ້າເອີຍ. ຮະ? ຫຍ້າເຂົາຢ່າຕັ້ງເຮືອນເດ້. ຕັ້ງເຮືອນແລ້ວຜູ້ເຈົ້າລະ ຫຼັງເຮືອນຜູ້ເຈົ້ານັ້ນເດ້ ຜູ້ເຈົ້າກໍ ຜູ້ເຈົ້າຂອງທີ່ ເຈົ້າດິນນັ້ນນະ ເຈົ້າຂອງທີ່ດິນນັ້ນແຫຼະເນາະ. ໂດຍ. ເຂົາໄລ່ໜີກໍວ່ານີ້ ກໍໄດ້ຊື່ບ່າວໃຈຊື້ໃຫ້ດິນ. ຄືປັດຈຸບັນນີ້ນະ ຢູ່ນຳກັນແຄ່ສອງແມ່ລູກນີ້ບໍ່? ໂດຍ. ຢູ່ນຳກັນສອງຄົນນີ້. ໂດຍ. ເອົາ ບັດລູກເຈົ້ານີ້ມີຜູ້ດຽວນີ້ບໍ່? ໂດຍ. ສອງຄົນໝົດເສ ຍັງຜູ້ດຽວນີ້ແຫຼະ. ສອງຄົນແລ້ວເສຍຜູ້ໜຶ່ງ? ສອງເສ. ເສຍສອງຄົນ? ໂດຍ. ຍັງຜູ້ດຽວນີ້ແຫຼະ ເປັນຜູ້ສາວນີ້ແຫຼະ ລູກລອຍນີ້ແຫຼະ. ເປັນຫຍັງຫັ້ນນະພີ່ນ້ອງເນາະ ທາງບ່າວຄຳຈຶ່ງຖາມເບິ່ງ ເພາະວ່າບໍ່ເຄີຍເຂົ້າມາອັນນັ້ນເພິ່ນຈັກເທື່ອ. ເພິ່ນມາຮອດມາເຖິງແລ້ວກໍຖາມເບິ່ງ. ອີຫຼ້າເຄີຍຮຽນບໍ່? ເຄີຍ. ເຄີຍຮຽນຮອດຫ້ອງໃດ? ຫ້ອງ ປ.1. ຫ້ອງ ປ.1. ໂດຍ. ເປັນຢູ່ບໍ່? ເປັນ. ເປັນຫຍັງແດ່? ຊື່ເຈົ້າຂອງເປັນແລ້ວບໍ່? ຂຽນຊື່ຕົວເອງນະເປັນແລ້ວບໍ່? ຂຽນຊື່ຕົວເອງບໍ່ເປັນ. ເອົາ ເປັນຫຍັງແດ່? ເປັນແຕ່ຕົວ ກ ຕົວ ຂ. ໂອ້ ເປັນແຕ່ຕົວ ກ ຕົວ ຂ ກ ໄກ່ ຂ ໄຂ່ ໄປຊັ້ນແຫຼະເນາະ. ໂດຍ. ໄດ້ໄປ ມັນໄດ້ໄປຮຽນນຳ ມັນໄດ້ໄປນຳຫັ້ນນະ. ບໍ່? ມັນໄດ້ໄປມາທິດໜຶ່ງແລ້ວ ມັນບໍ່ມີລົດລາງ. ເຮັດຫຍັງແດ່ຊັ້ນ? ຢູ່ນຳກັນສອງຄົນ ສີ່ຜູ້ເປັນແມ່ນະ ເຮັດວຽກຫຍັງແດ່? ບໍ່ໄດ້ວຽກຫຍັງ. ບໍ່ໄດ້ເຮັດຫຍັງເລີຍ? ໂດຍ. ບໍ່ບາງຄຳແລ້ວ ບໍ່ບາງຂີ້ແລ້ວ. ຮະ? ລົງແຕ່ ຂຶ້ນແຕ່ບາງຂີ້ແລ້ວ. ບາງຂີ້? ໂດຍ. ເອົາ ຄືວ່າບາງຂີ້? ບາງຂີ້ເຂົາປະນີ້ເດ້ ເຂົາບາງນັ້ນ ເຂົາບາງນັ້ນນະ ເຂົາທີ່ ເຂົາບາງນີ້ ເຂົາເວົ້າຂີ້ນັ້ນນະ. ຮ່ອນຄຳຫັ້ນບໍ່? ໂດຍ. ໂອ້ ເອົ້າ ຢູ່ແຖວນີ້ກໍມີບໍ່? ມີ. ຢູ່ໃສຫັ້ນນະ? ໜ້ອຍແຫຼບ. ມີຢູ່ ແຕ່ວ່າມັນແຫຼບ. ເຂົາໄດ້ວ່າຜູ້ຍິງກັບເຮົາກໍບໍ່ແພ້ຂຸດ ເຂົາວ່າໄດ້ແພ້ຂຸດກໍເຂົາໄດ້ ຜູ້ຊາຍ. ຢູ່ເຂດບ້ານເພິ່ນມີອັນຄຳເນາະ. ບໍ່ມີ ບໍ່ແພ້. ລົງໄປແຕ່ລະເທື່ອນີ້ໄດ້ຫຼາຍທີ່ສຸດນີ້ໄດ້ສ່ຳໃດ? ໄປ. ໄດ້ຢູ່ບໍ່? ມື້ນີ້ນະບໍ່ໄດ້ໄປບໍ່ ຊະມື້ນີ້? ໄປມາໄດ້ໜ້ອຍ. ຂາຍແລ້ວ? ຂາຍແລ້ວ. ໂອ້ ຄິດວ່າຍັງບໍ່ທັນຂາຍ ຊິຂໍເບິ່ງກ່ອນຫັ້ນນະ. ໄດ້ 600,000. ຮະ? 600,000. ໄດ້ 600,000. ໂດຍ. ໃຫຍ່ບໍ່ ສ່ຳໃດ? ເບິ່ງ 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 ເບິ່ງ. ແລ້ວມັນເຮົາມັນແບບໄປເອົາ 600,000 ນະ 600,000 ນີ້ມັນຊິເປັນສ່ຳໃດເນາະ? ສ່ຳບໍ່ນີ້? ນີ້ສ່ຳບໍ່ນີ້? ອັນນີ້ໃຫຍ່ໂພດ. ໃຫຍ່ເອີຍ ນ້ອຍ. ສ່ຳໃດ ສ່ຳໃດ? ເບິ່ງ ມັນໄປເອົາໄປແລ້ວນີ້. ເອົາມາເບິ່ງດູ. ແລະເບິ່ງກະບາງໃນລົດ. ມາກະບາງມື້ນີ້ ໝົດໄປຂາຍຢູ່ມື້ນີ້ອີກ ຂອງບາງ. ຫາຮ່ອນຄຳຂາຍວ່າຊັ້ນ ຢູ່ບ້ານເພິ່ນ. ຂໍເບິ່ງຊື່ ບໍ່ເປັນຫຍັງລະວະ? ໂດຍ. ຮະ? ບໍ່ໄດ້ເປັນຫຍັງ. ເຄີຍເຫັນຢູ່ບໍ່? ບໍ່ເຄີຍເຫັນຈັກເທື່ອ? ບໍ່ເຫັນ. ບໍ່ເຄີຍເຫັນຈັກເທື່ອຕິ? ເຄີຍເຫັນ ມື້ນີ້ກໍມາຈະມາ. ຫາກ ອໍ ແຕ່ວ່າອັນຄືທາງທີມງານອ້າຍເພິ່ນເຂົ້າມານີ້ ໜ້າຊິເຫັນເລື້ອຍຢູ່ເນາະ. ບາງຕິງທອງແລ້ວເຫັນນະ. ຮະ ເອົາຈັບໃຫ້ເບິ່ງດູ ຈັບໃຫ້ເບິ່ງ ນ້ອງແກ້ວມະນີ. ມັນກໍມານີ້. ໂອ້ ເບິ່ງ ຂໍອະນຸຍາດເບິ່ງ ຈັບເບິ່ງເດີເອື້ອຍເດີ. ໂດຍ. ອັນນີ້ ໃຫ້ພີ່ນ້ອງເອີຍ ແຫຼບ ມັນແທບຊິບໍ່ເຫັນຫຍັງເລີຍເນາະ. ບໍ່ເຫັນແຫຼບມາ. ໂຮມນະ ໂຮມ ນີ້ເດ້ພີ່ນ້ອງເອີຍເນາະ ເທົ່າລະໜ້ອຍ ເທົ່າລະໜ້ອຍ. ໂຮມເອົາບໍ່ນີ້? ສ່ຳນີ້ນະໄດ້ເທົ່າໃດ? ເຄີຍຂາຍບໍ່ສ່ຳນີ້? ເລີຍ ເລີຍຊື່ນີ້ ຮອດສອງແດງ ສາມແດງນັ້ນແຫຼະ. ປາດໂທ້ ສາມແດງ. ພີ່ນ້ອງເອີຍເນາະ ບ່າວຄຳຫາກໍເຄີຍເຫັນເດ້ ຕັ້ງແຕ່ເກີດເດ້ອັນນີ້ນະ. ມາຮອດຄຳເທື່ອລະຢ່າ ໄກ່ ມາຮອດແດງເລີຍຢ່າເຊື່ອ. ຊ່ຳນີ້ເຄີຍຂາຍແລ້ວບໍ່? ບໍ່. ຍັງບໍ່ເຄີຍຂາຍ. ບໍ່. ເອົາມາໂຮມຈັກເທື່ອຈັ່ງຊິໄດ້ຂາຍເທື່ອໜຶ່ງ? ໄດ້ສາມແດງນັ້ນນະ. ສາມແດງ. ສາມແດງຄືຕົວໜຶ່ງ. ສາມແດງນີ້ຊິແມ່ນພາສາບ້ານເຮົານີ້ ເອົາມາໂຮມກັນໄດ້ສາມເທື່ອຈັ່ງຊິໄດ້ຂາຍເທື່ອໜຶ່ງ. ໂດຍ. ອັນນີ້ນະແມ່ນເທື່ອດຽວບໍ່? ຮ່ອນເທື່ອດຽວນະ. ມັນກໍມາໃນລົດ. ເອີ ຫາກໍມາມື້ນີ້. ໂດຍ. ເບິ່ງພໍເປັນບຸນຫູບຸນຕາກ່ອນເດີພີ່ນ້ອງເດີ. ຢູ່ບ້ານບໍ່ເຄີຍເຫັນແບບນີ້ ຢູ່ບ້ານບໍ່ມີ. ເອີຍ. ຢູ່ເຊບໍ່ນີ້ນະ? ຢູ່ເຊ ຢູ່ນ້ຳເຊ. ເອີ ເອົາ ເກັບໄວ້ດີໆ ເກັບໄວ້ດີໆ ເກັບໄວ້ດີໆເດີ. ເອີ ເມື່ອຍບໍ່? ເມື່ອຍ. ເພື່ອຊິໄດ້ຊ່ຳນີ້ນະ ເມື່ອຍບໍ່? ເມື່ອຍ ເມື່ອຍ. ເບິດມື້ຊ່ຳນີ້ຕິ? ໂດຍ. ເກັບໄວ້ດີໆເດີ ນ້ອງແກ້ວມະນີ. ເອີ ໄດ້ຫຼາຍກ່ອນນະ ເຄີຍຈັ່ງຂາຍ. ເຄີຍໄປຮອດນຳແມ່ຢູ່ບໍ່? ມັນກໍມາພຸ້ນລະ ມັນກໍໄປພຸ້ນ. ໂອ້ ເຈົ້າກໍໄປນຳແມ່ບໍ່? ໂດຍ. ຊື້ເປິງນ້ອຍ ສັ່ງມາເຜັດກີ້ ມາໄດ້ເພີ ວ່າຊື້ເຂົ້າແດ່ ເຂົ້າກິນແດ່ ຊື້ໂລນະ. ຄືປັດຈຸບັນນີ້ນະ ຍັງຫາເງິນຊື້ເຂົ້າກິນບໍ່ ນ້ອງແກ້ວມະນີ? ໂດຍ. ອີ່ຕົນແມ່ຢູ່ບໍ່? ໂດຍ. ແລ້ວຄິດຮອດຢູ່ບໍ່ພໍ່? ຄິດຮອດ. ຄິດຮອດຢູ່. ໂດຍ. ໃຫ້ອັນດິນທີ່ວ່າທາງຜູ້ໃຫຍ່ເພິ່ນຊື້ໃຫ້ເດ້ ຊັ້ນດິນຕອນໃດ? ຕົວນີ້ບໍ່? ອັນນີ້ບໍ່? ໂດຍ. ເບົາໃຈອັນນີ້. ອໍ ດິນທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນຊື້ໃຫ້ ຈຳນວນເງິນເທົ່າໃດກໍ ຈື່ຢູ່ບໍ່? ນີ້ເດ້ 6 ລ້ານ. ດີ 7 ລ້ານກັບແສນນະ ໜ່ວຍ. ໃຊ້ນ້ອງແກ້ວມະນີຍັງຫຼາຍຢູ່ບໍ່? ບໍ່ມີເຂົ້າກິນ. ຍັງໜ້ອຍ. ດຽວນີ້ຍັງຫຼາຍຢູ່ບໍ່? ຍັງໜ້ອຍ. ຍັງໜ້ອຍໜຶ່ງ. ຍັງໜ້ອຍໜຶ່ງ. ໄປ ພາບ່າວໄປເບິ່ງໄປ ໃຫ້ແມ່ເພິ່ນນັ່ງຖ້າຢູ່ນີ້. ອັນນັ້ນໃຫ້ແມ່ຖືອັນນະ. ເຈົ້າໃຫ້ພາບ່າວໄປເບິ່ງກ່ອນ ນັ່ງຖ້າຢູ່ນີ້ເລື້ອຍເດີ. ໂດຍ. ເບິ່ງເຂົ້ານ້ອງເພິ່ນກ່ອນ. ໂອ້ ເອົ້າ ເຂົ້າ ເຂົ້າໄຮ່ບໍ່ນ້ອງນີ້? ໂດຍ. ເຂົ້າໄຮ່. ໂດຍ. ຊື້ເອົາບໍ່ນີ້? ຕຳ. ຕຳເອົາ. ໂດຍ. ຍັງມາໄດ້ຢູ່ປະມານສາມເທື່ອສີ່ເທື່ອເນາະ. ເອົາ ອັດໄວ້ດີໆ ອັດໄວ້ດີໆ ບັດນີ້. ຍັງບໍ່ຫຼາຍປານໃດພີ່ນ້ອງເອີຍເນາະ. ລາວກໍຫາເງິນຫາຄຳພໍໄດ້ອັນເງິນມາຊື້ເຂົ້າເນາະ. ໂດຍ. ໄປ ເຮົາໄປນັ່ງຄຸຍກັນຢູ່ພຸ້ນຄືເກົ່າອີກ. ຍັງມາໄດ້ຢູ່ປະມານສາມເທື່ອສີ່ເທື່ອເນາະ. ໂດຍ. ເມື່ອຍບໍ່ ຫາເງິນຊື້ເຂົ້າແຕ່ລະມື້ນີ້? ເມື່ອຍ. ເມື່ອຍຢູ່. ໂດຍ. ວຽກຫຼັກໆເລີຍກໍຄືແມ່ນລົງໄປຮ່ອນຄຳ. ໂດຍ. ມື້ໃດໝານກໍໄດ້ຫຼາຍ. ຄັນໄດ້ໝານຊິສາທຸ ໄດ້ຫຼາຍ. ຫຼາຍທີ່ສຸດນີ້ເຄີຍໄດ້ຢູ່ບໍ່ ໝານນີ້? ໄດ້ ຄັນໝານນະ ນີ້ບໍ່ໄດ້ໝານນະ. ເຄີຍ ໄດ້ໜ້ອຍ. ເຄີຍໄດ້ບໍ່ຊ່ຳ? ມີໄດ້ ໄດ້ຊ່ຳນີ້ແຫຼະ ໜ້ອຍຊ່ຳນີ້ ນ້ອຍໆຊ່ຳນີ້. ນ້ອງແກ້ວມະນີເດ້ ໄດ້ຢູ່ບໍ່? ໄດ້ມາ ແມ່ບາງ. ຮະ? ແມ່ຮ່ອນ. ເຈົ້າເດ້ ເຈົ້າບໍ່ໄດ້ຮ່ອນບໍ່? ໂດຍ. ເຈົ້ານະໄປຖືຊື່. ໂດຍ. ຖືເຂົ້າຖືນ້ຳລົງໄປກິນຢູ່ພຸ້ນບໍ່? ໂດຍ. ມັນບໍ່ເປັນບາງນີ້. ນ້ອຍອະ. ເປັນຫຍັງຄືອອກຈາກໂຮງຮຽນບັດນີ້? ບໍ່ມີລົດ. ບໍ່ມີລົດ. ໂດຍ. ລົດຖີບຄືເຫັນຢູ່ໃນເທິງ. ລົດຖີບ ລົດຖີບມັນແຕກແລ້ວ ມັນເພແລ້ວ. ໂອ້ ລົດຖີບຕີນ ອັນລົດຖີບຕີນມັນແຫ້ວ. ໂດຍ. ທິດໜຶ່ງແລ້ວມັນບໍ່ໄດ້ໄປ ເພແລ້ວອະ. ຄັນໄດ້ກໍມັນໄປ ອັນນີ້ມັນເພແລ້ວ. ບໍ່? ກີ້ເບົາຫຼີໄປ ເຈົ້າ ຄິດຮອດຢູ່ບໍ່? ຄິດຮອດທາງອັນອ້າຍຕຽງເພິ່ນຢູ່ບໍ່? ຄິດຮອດ. ຢາກເວົ້າຫຍັງນຳເພິ່ນ? ຫື? ຢາກເວົ້າ ຢາກໄດ້ນ້ຳ ຢາກໄດ້ເຮືອນ. ໂອ້ ຢາກໄດ້ນ້ຳກັບໄດ້ເຮືອນ. ໂດຍ ຫ້ອງນ້ຳ. ຫ້ອງນ້ຳພ້ອມ. ໂດຍ ໄຟຟ້າ. ຫື ໄຟຟ້າ. ໂດຍ ອໍ ຫຼາຍຢ່າງຢູ່ເນາະ. ມືດເອີຍາຍ. ມັນມືດກາງຄືນມາ ກາງຄືນ ມືດ. ໂຊລາເຊວແລ້ວກໍເພ ແຕະແລ້ວ. ໂຊລາເຊວກໍເພ ເພມັນ. ຫາເງິນເກັ່ງໆເດີ ອັນນ້ອງ ລົມແຮງ ແກ້ວມະນີ. ໂດຍ. ຫາເງິນເກັ່ງໆ ຮ່ອນຄຳເກັ່ງໆ. ໂດຍ. ບາງທີກໍເຫັນ. ແບບໃດກໍເພິ່ນເວົ້າ? ມັນວ່າໄປບາງທີນີ້ແຫຼະ. ບາງເທື່ອກໍເຫັນ. ເອີ. ໂດຍ. ກ້ອນໃຫຍ່ບໍ່? ນ້ອຍນີ້. ກ້ອນນ້ອຍ ນ້ອຍ ສ່ຳນີ້ ນີ້ແຫຼະ. ເກີດມາຫາກໍເຄີຍເຫັນ ອັນນີ້ຖືວ່າເກັ່ງນີ້ ນ້ອຍໆໜຶ່ງກໍໄດ້ເຫັນຄູ່ມື້ເນາະ. ໂດຍ. ມື້ອື່ນກໍລົງອີກບໍ່ນີ້? ໂດຍ. ຄູ່ມື້ ຄູ່ມື້ເລີຍ. ໂດຍ. ເບິດບ້ານນີ້ແມ່ນລົງໄປຫັ້ນເລີຍ ລົງໄປເບິດຄູ່ຄົນເລີຍ. ໂດຍ. ແຊວ ແຊວໆຢູ່ ຄືຄົນເວົ້າງ່າຍໆ ຄືເຮົາໄປຫາກົບຫາຂຽດນີ້ນະເນາະ. ກະເຮັດ ກະຕັ້ງຄົມອາກີເລີຍ ຕັ້ງຕູບເລີຍອະ. ຢູ່ທີ່ອາກີນັ້ນ. ໄກບໍ່ຈາກນີ້ໄປ? ໄກເອີຍ ຢູ່ນ້ຳເຊ. ທຳອິດຄິດວ່າມາບໍ່ພໍ້ນ້ອງແກ້ວມະນີແລ້ວ ວ່າຊິພາກັນລົງໄປທາງເຊພຸ້ນ ຕ່າງຊິເບິ່ງເລີຍຫັ້ນນະ. ເພິ່ນບໍ່ໃຫ້ລົງໄປໂລໆເລໆເນາະ. ເອີຍ. ນ້ອງແກ້ວ ນ້ອງແກ້ວມະນີ ຢາກໄດ້ຫຍັງ? ຢາກໄດ້ເຮືອນ ຢາກໄດ້ນ້ຳ ຢາກໄດ້ໄຟຟ້າ ຢາກໄດ້ຫ້ອງນ້ຳ. ຈຳເປັນທີ່ສຸດນີ້ແມ່ນຫຍັງ? ເອົ້າ ຈຳເປັນທີ່ສຸດໃນຕອນນີ້ ທີ່ວ່າແມ່ເຈົ້າດີ້ນລົນຫາເງິນຊື້ຫຍັງໃນຕອນນີ້? ຊື້ເຂົ້າ ຊື້ແປ້ງນົວ ໝາກເຜັດ. ຊື້ເຂົ້າ ຊື້ແປ້ງນົວ ຊື້ໝາກເຜັດ. ໂດຍ. ຊື້ເກືອ ຊື້ເກືອ. ໂດຍ. ເຂົ້ານີ້ສອບໜຶ່ງນີ້ກະວ່າຊິໄດ້ກິນ ເປົາໜຶ່ງ. ເປົາໜຶ່ງນີ້ຊິກຸ້ມຈັກເດືອນ? ສອງຄົນກິນ ສອງຄົນກິນນີ້ເດ້. ສາມເທື່ອຕຳກໍໝົດ. ບໍ່ແລ້ວເຂົ້າສານເຮົານີ້ ເຂົ້າສານ ເຂົ້າເປືອກອັນນີ້. ອັນນີ້ນະເຂົ້າເປືອກ ເຂົ້າໄຮ່ອັນນີ້. ເອີ ເຂົ້າໄຮ່ຫາຕຳ. ຊື້ໄຮ່ ເຂົາຂາຍ 250,000. ສາມເທື່ອຕຳກໍໝົດ. ນີ້ເບິ່ງໄດ້ບໍ່ ສອງມື້ສາມມື້ນີ້ລະ ບໍ່ຮອດດອກ. ກໍສອງມື້. ໂດຍເນາະ. ສອງມື້ມາແຕ່ລະໝົດ. ສອງມື້ນີ້ແມ່ນເບິດບໍ່? ໂດຍ. ສອງມື້ມານີ້ແມ່ນເບິດ. ໂດຍ. ຮ້ອນເດ້ພີ່ນ້ອງເນາະ ມື້ນີ້ກະພໍດີວ່າເດີນທາງມາ ຫາກະຮອດຮອບຄ່ຳວ່າຊັ້ນ. ຈັກນ້ອງແກ້ວມະນີເປັນແບບໃດ ຕົວຈິງເພິ່ນກໍບໍ່ເຄີຍເຫັນຈັກເທື່ອວ່າຊັ້ນ. ນ້ອງເພິ່ນກໍບໍ່ເຄີຍເຫັນເຮົາ ເຮົາກໍບໍ່ເຄີຍເຫັນນ້ອງເພິ່ນ. ໂດຍ. ພໍມາເຫັນຢູ່ຫັ້ນພີ່ນ້ອງ ຕະກີ້ເພິ່ນຢູ່ຫັ້ນ ເພິ່ນແມ່ນຢູ່ນີ້ ຢູ່ນີ້ແຕ່ດົນແລ້ວບໍ່? ແຕ່ດົນແລ້ວ ຮອດປີໜຶ່ງແລ້ວ. ພໍດີວ່າມື້ນີ້ນະ ທາງບ່າວເດີນທາງຂຶ້ນມານະ ກໍຄືຕັ້ງໃຈມາຫານ້ອງແກ້ວມະນີເດີ. ໂດຍ. ຕັ້ງໃຈມາຫານ້ອງແກ້ວມະນີ. ພໍດີວ່າທາງແມ່ກັບພໍ່ເພິ່ນຢູ່ຕ່າງປະເທດພຸ້ນແຫຼະ ຜູ້ທີ່ວ່າເພິ່ນຊື້ດິນ ຊື້ດິນ ໂດຍ ໃຫ້ນີ້ແຫຼະ ຈື່ຢູ່ບໍ່? ຈື່ ຈື່ຢູ່. ໂດຍ. ຜູ້ທີ່ວ່າເພິ່ນຊື້ດິນໃຫ້ກັບນ້ອງແກ້ວມະນີເພິ່ນນັ້ນແຫຼະ ພີ່ນ້ອງເນາະ ເພິ່ນໃຫ້ກັບທາງບໍ່ຄຳ ນຳເຂົ້າສານ ໂດຍ ເຂົ້າສານໜຶ່ງກະສອບ. ໂດຍ. ເຂົ້າສານໜຶ່ງກະສອບມາໃຫ້. ປະ ຈັ່ງໃດກະນ້ອງແກ້ວມະນີ ຍ່າງໄປເບິ່ງນຳກັນ ໃຫ້ທາງແມ່ເພິ່ນນັ່ງຖ້າຢູ່ນີ້ເດີແມ່ເດີ. ໄປ ໄປ ໂດຍ ແລ້ວເປັນຫຍັງ? ເອົາພຸ້ນເນາະ ນ້ອງແກ້ວມະນີ ຫຶ ດີໃຈຢູ່ບໍ່? ດີໃຈ ດີໃຈຢູ່. ໂດຍ. ເຄີຍຈື່ເພິ່ນຢູ່ບໍ່ນະ? ບໍ່ຈື່ ບໍ່ຈື່ຊ້ຳ. ໂດຍ. ແມ່ນບໍ່? ຫຶ ມານຳກັນພຸ້ນນະ ສີ່ໜຸ່ມພີ່ນ້ອງເອີຍ ມື້ນີ້ເນາະ ມານຳກັນສີ່ໜຸ່ມ. ຮະ? ມານີ້ນະ ຈະຊື່ແນວໃດກໍ? ນ້ອງແກ້ວມະນີ ນ້ອງແກ້ວມະນີ. ນີ້ມາຢືນເທິງ ແກ້ວມະນີ ນ້ອງແກ້ວມະນີ. ນີ້ມາຢືນພຸ້ນ ນ້ອງແກ້ວມະນີ. ເປັນຕາແພງ ເຂົ້າໂຮງຮຽນບໍ່ລະ? ເຂົ້າໂຮງຮຽນຢູ່ບໍ່ນີ້? ເຂົ້າ ເຂົ້າຢູ່. ໂອ້ ມື້ນີ້ວັນຫຍັງ? ອ້າວ 8 ມື້ເລີຍບໍ່ໄດ້ໄປໂຮງຮຽນວ່າຊັ້ນ. 8 ມື້ 8 ມື້ເລີຍ ຕີລົດຮົ່ວ. ມີໃຜໄດ້ເຂົ້າມາຫາຊ່ວງນີ້? ແຕ່ບ່າວມິນລີຊື່ ບ່າວມິນລີ ແຕ່ເຫິງແລ້ວບໍ່? ໂດຍ. ແລ້ວ ມາ ແລະ ຫຼັກໆເລີຍກໍເດີນທາງຂຶ້ນມາຫານ້ອງເພິ່ນນີ້ແຫຼະມື້ນີ້. ຮອດເປົ້າໝາຍແລ້ວ. ແມ່ນ ຮອດເປົ້າໝາຍແລ້ວ. ເຂົ້າໄດ້ລະ ມີກິນຢູ່ບໍ່? ບໍ່ມີ. ບໍ່ມີ. ໂດຍ. ຂອບໃຈນ້ອງເພິ່ນຫຼາຍໆທີ່ເຮັດໃຫ້ໄດ້ຂຶ້ນມາຫາ ເນາະ. ຄັນບໍ່ມີນ້ອງເພິ່ນກໍຈັກຍາມໃດເນາະ. ຈັກຍາມໃດຕິ. ຈັ່ງຊິໄດ້ຂຶ້ນມາ. ແມ່ນ. ເຄີຍຂຶ້ນມາເລີຍບໍ່? ເຄີຍມາບໍ່? ເຄີຍຢູ່ບ້ານ ແຕ່ວ່າ ສາມເທື່ອແລ້ວ. ແຕ່ວ່າຄຸ້ນໆວ່າຫາກນ້ອງເພິ່ນນີ້ເຮົາ ຍັງບໍ່ທັນໄດ້ເຫັນແມ່ນບໍ່? ແຕ່ວ່າຊ່ວງແຈກຂະໜົມນະເນາະ. ຊ່ວງແຈກຂະໜົມນະເຫັນຢູ່ນ້ອງເພິ່ນ ຕອນມາກັບພະອາຈານເຫັນຢູ່ວ່າ. ແມ່ນ. ຈື່ຢູ່ຕິ? ມີຢູ່. ຈື່ຢູ່ ຈື່ຢູ່. ໄປຊະ ຫາເຫື່ອຫາແຮງແລ້ວບາດ. ເວົ້າໄປເນາະ. ຍໍເຂົ້າກ່ອນ ຍໍເຂົ້າ ຍໍເຂົ້ານ້ອງແກ້ວມານີ. ຫຼືວ່າໃຫ້ນ້ອງແກ້ວມານີບໍ່ ແບກໄປໂລດ. ເນາະ. ໄປ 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 ພີ່ນ້ອງເອີຍເນາະ. ປ່ຽນຜູ້ໜຶ່ງນີ້ເພິ່ນຢູ່ກັບໃຜ? ກັບອັນແມ່ລາວ. ແມ່ນ. ລາວເປັນຫຍັງຄືບໍ່ໄປທາງໃດບໍ່? ໂອ້ຍ ລາວຫາກະຂຶ້ນມາແຕ່ຮ່ອນອັນຄຳ. ເຈົ້າເຄີຍເຫັນບໍ່? ຂ້ອຍເກີດມາຫາກະເຫັນບໍ່ຢູ່. ບໍ່ຫຍັງ ດຽວຊິໃຫ້ນ້ອງ ນ້ອງນັ້ນຢູ່ບໍ່? ນ້ອງອັນ ນ້ອງສຸກຢູ່ບໍ່? ເອີຍ ສຸກບໍ່? ຢູ່ບໍ່? ບໍ່ຈັກດອກ ກັນບໍ່? ຮະ? ເອົາໄປປ້າຍພຸ້ນກ່ອນເນາະ. ອັນນີ້ກໍໄດ້ ຂຶ້ນມາໄດ້ບໍ່? ພາລູກເບິ່ງ ກໍໄດ້. ໄດ້ບໍ່? ໂອ້ ໃຫ້ນ້ອງແກ້ວມານີຖືວ່າໜັກເດ້ໂຕນີ້ເນາະ. ເຫັນບໍ່ນ້ອງແກ້ວມານີ? ໄປພຸ້ນລະພຸ້ນ ບ່ອນແມ່ເພິ່ນນັ່ງພຸ້ນແຫຼະ. ເອົາອີກແລ້ວນີ້ ເບິດແລ້ວໄດ້ບໍ່ເຊນ? ເບິດແລ້ວ. ເບິດແລ້ວ. ເອົາໄປໃໝ່. ນີ້ກໍໄດ້ບໍ່? ນີ້ກໍໄດ້ ເອົານັ່ງນີ້ເລີຍ. ມາພີ້ກໍໄດ້ ມາພີ້ກໍໄດ້ ອັນເອື້ອຍ. ຂອບອົກຂອບໃຈຫຼາຍໆ. ໂອ້ ລາວກຳລັງມາແຕ່ຮ່ອນຄຳ. ຮ່ອນຄຳເນາະ. ໄດ້ບໍ່ ໄດ້ບໍ່? ເຄີຍເຫັນບໍ່? ໄດ້ ໂອເຄ. ເຮີ້ຍ ເປັນຈັ່ງໃດ? ເອົາມາໃຫ້ເພິ່ນເບິ່ງດູຫາ. ມາເບິ່ງດູຫາ. ເປັນມື້ນີ້ເຮົາກໍຊິພາກັນໄປຫາຮ່ອນ ເປັນຫຍັງ? ເພິ່ນຊິໃຫ້ເຮົາລົງບໍ່ລະ? ນີ້ນະ ໄດ້ຢູ່ບໍ່? ເນາະ. ໂອ້ ເກີດມາຂ້ອຍຫາກໍເຄີຍເຫັນບໍ່ຢູ່. ໂອ້. ເພີ່ມອີກຈັກສອງເທື່ອແມ່ນໄດ້ເງິນ 600,000 ພຸ້ນເດ້ລາວວ່າ. ໄດ້ຫຼາຍ ເຮົາເອົາໄປໂຮມກັນນະ ຢາກຫຼາຍ. ຈັກເທື່ອນີ້ໄດ້ນີ້? ມັນກໍມາມື້ນີ້ລະ. ຫາກໍມາກິນນີ້. ມື້ນີ້ບໍ່ ມື້ນີ້? ໂດຍ. ມື້ດຽວ ເບິດມື້ບໍ່ ຫຼືວ່າເຫິງເຕີບ? ໂດຍ. ຮອດໄດ້ນີ້ ໝົດມື້. ຄຳພີ່ນ້ອງ ໜ້ອຍດຽວກໍມີຄ່າ. ລົມພັດປິວໄປໜ້ອຍໜຶ່ງແມ່ນມີຄ່າ. ໜ້ອຍໆກໍແມ່ນມີຄ່າຕິ. ເອີເນາະ. ເອີ ຫວຽດຫຼາຍ ຄົນຫວຽດມາ. ຮະ? ຄົນຫວຽດມາໄປຊື້ໃນຮ້ານ. ບໍ່? ໂອ້ ໄມ່ໄດ້ກໍໄດ້ລະໝົດເລີຍ ໄປຊື້. ຕ້ອງໂຮມໄວ້ເທື່ອໜ້ອຍເນາະ. ໂດຍ. ຄົນຫວຽດມາຊື້ຢູ່. ໂດຍ. ແຕ່ວ່າເຮົາບໍ່ຂາຍ ເຮົາໂຮມໄວ້ກ່ອນ. ໂຮມໄວ້ກ່ອນເນາະ. ເຄີຍຂາຍຢູ່ບໍ່? ເຄີຍ ປື້ລະ. ຊ່ຳນີ້ໄດ້ເທົ່າໃດຊ່ຳ? ບໍ່ຮອດຫູນ. ບໍ່ຮອດຫູນ. ບໍ່ຮອດແດງ. ຄັນເປັນເງິນ ເປັນເງິນ ສາມແດງເຄີຍຂາຍເພິ່ນເທື່ອໜຶ່ງ. ເປັນເງິນ ແຄ່ນເປັນເງິນຊິຈັກແສນ? ຮອດບໍ່ 200,000? ບໍ່ຮອດ. ບໍ່ຮອດ 200,000 ຊ້ຳ. ເຄີຍ. ແສນໜຶ່ງຮອດບໍ່? ບໍ່ຮອດ. ແສນໜຶ່ງຍັງບໍ່ຮອດ. ແຕ່ຍັງດີທີ່ມີປະຊາຊົນແບບມີລາຍໄດ້ເດ້. ຫຼາຍໆກ້ອນນີ້ໄດ້ຍັງໜ້ອຍເລີຍ. ລາວວ່າຄັນວ່າ ຊິໄດ້ມາຫາຮອດຄຳ ຄັນວ່າເປັນຜູ້ຊາຍນີ້ຊິໄດ້ຫຼາຍກວ່ານີ້ຢູ່ແລ້ວວ່າ. ມັນຂຸດເດ້. ຫຼາຍເອີຍ. ນ້ອງຊຸກກໍໄປນຳກັນ. ໄດ້ສອງຫູນ ສາມຫູນ. ບໍ່? ຮະ? ນ້ອງຊຸກເພິ່ນກໍໄປບໍ່ກີ້? ນ້ອງຊຸກ ເພິ່ນໄປບໍ່? ຈັກລະມັນບໍ່ຈັກ. ໄປເວກແລ້ວ. ໄປເວກແລ້ວ. ໂດຍ. ລາວຢູ່ບ້ານຢູ່ບໍ່ນີ້? ບ້ານເຮົາບໍ່ ມັນໄປເວກເດ້. ໄປວຽກ ໄປເຮັດວຽກ. ວຽກຈີນ. ອໍ ໄປເຮັດວຽກຢູ່ຈີນ. ໄປເຮັດວຽກໃຫ້ຢູ່ຮ້ານຂາຍເຄື່ອງຫຍັງຊີ້ບໍ່? ໂດຍ. ລາວມາແລ້ວບໍ່ຊ່ຳນີ້? ບໍ່ ຍັງບໍ່ທັນມາ. ເພິ່ນມາບໍ່? ບໍ່. ເພິ່ນ ຍັງ. ເອີ ເອົາງ່າຍໄປເຮັດງານເນາະ ເຮັດງານຢູ່ນອກພຸ້ນ. ຈີນເດ້. ນອນຢູ່ພຸ້ນ. ງານຈີນ. ນອນຢູ່ພຸ້ນເລີຍ. ນອນຈີນເລີຍ. ໂອ້. ນອນຢູ່ຮ້ານເລີຍ. ຂອງເຄື່ອງບໍ່ຂອງເນາະ. ໂຕ ໄດ້ເຂົ້າໄດ້. ແມ່ນ. ຊ່ຳຊິກິນ. ແມ່ນນັ້ນແຫຼະ. ເອົານັ່ງລົງນີ້ແຫຼະ ເຮົານັ່ງລົມກັນຕໍ່. ຂອບມຸກຂອບໃຈ. ຕັ້ງກ້ອງບໍ່? ແມ່ນໆ ຕັ້ງເອົາກໍໄດ້ບໍ່ຈິດເດ້. ມາ ນັ່ງລົງໂລດເອີຍ. ນັ່ງລົງໂລດເລີຍ. ເທີ. ຮະ? ດີໃຈບໍ່? ໂດຍ. ພີ່ນ້ອງເນາະ ກະວ່າຈັກຮອດກຸ້ມບໍ່ເດືອນ? ກຸ້ມ. ກຸ້ມເນາະ. ໂດຍ. ມັນ ຄັນວ່າລົງໄປເຮັດວຽກບັດ ອັນປະຕູນີ້ມັນມີແນວອັດແນວລັອກຢູ່ບໍ່ລະ? ບໍ່ມີ. ບໍ່ມີຊ້ຳ. ບໍ່ມີ ອັດແຕ່ຜ້າຫົ່ມ ມີແຕ່ຜ້າຫົ່ມແນວອັດຕິ. ໂດຍ. ພໍດີວ່ານີ້ເດ້ພີ່ນ້ອງເອີຍເນາະ ບ່າວຄຳຊື້ກໍມີແກັດໜຶ່ງ ແລ້ວກໍປາກະປ໋ອງ. ໂດຍ. ນີ້ ບໍ່ໄດ້ຊື້ຫຍັງມາພີ່ນ້ອງເອີຍເນາະ ກັບເຂົ້າກະສອບໜຶ່ງແດ່. ໂດຍ. ຂຶ້ນມາຝາກມາຕ້ອນທາງນ້ອງແກ້ວມະນີເພິ່ນກ່ອນວ່າຊັ້ນ ເປັນຈັ່ງໃດຫັ້ນນະພີ່ນ້ອງເອີຍເນາະ ແລ້ວກະລ້ຽງເຂົ້າທີມງານແດ່ພີ່ນ້ອງເອີຍເນາະ ກັບເຕີມນ້ຳມັນມາແດ່. ໂດຍ. ເງິນຈຳນວນທີ່ເຫຼືອຊື້ຂອງ. ໂດຍ. ກໍຊິມອບໃຫ້ທາງນ້ອງແກ້ວມະນີເພິ່ນ. ເປັນຫຍັງ ຂອບໃຈໄປ ເດີ ນ້ອງແກ້ວມະນີເດີ. ໂດຍ. ເອົາ ເຮັດຈັ່ງໃດເອົາບາດນີ້? ໃຈ. ເອົາ ມີແຕ່ວ່າອວຍໄຊອວຍພອນໃຫ້ກັບທາງພໍ່ກັບແມ່ເພິ່ນເດີ. ໂດຍ. ເອົາ ນຳມືຂຶ້ນນ້ອງຫຼາຍ. ຂອບໃຈຫຼາຍໆ ຂອບໃຈຫຼາຍໆເດີ ຢູ່ດີມີແຮງເດີ ຕໍ່ໄປເດີ. ສາ ສາທຸ ສາທຸ ທຸເນາະ ໃຈເພິ່ນພີ່ນ້ອງເອີຍເນາະ. ໂດຍ. ເກັບໄວ້ຊື້ຈ່າຍໝາກພິກໝາກພາຍ ເກືອປາແດກແປ້ງນົວ. ໂດຍ. ນີ້ແຫຼະພີ່ນ້ອງເອີຍເນາະ ລາວກໍໄດ້ບຸກບືນຫາຮ່ອນຄຳຂາຍເອົາເງິນໄປຊື້ເຂົ້າ. ໂດຍ. ຫາຄຳຂາຍມາເປັນເງິນ ແລ້ວກໍເອົາເງິນໄປຊື້ເຂົ້າອີກ. ໂດຍ. ບືນແລ້ວກໍລົງໄປອີກ. ໂດຍ. ຄູ່ມື້ ຄູ່ມື້ເລີຍ. ໂດຍ. ເອົາ ພີ່ນ້ອງເອີຍເນາະ ໄປ ສະ ທາງບ່າວຄຳກໍມີແຕ່ຊິຈົບຄລິບກ່ອນ ໃຫ້ທາງທີມງານເພິ່ນເຂົ້າມາຖາມໄຖ່ຕໍ່. ໃຈເດີ. ໂດຍ ເອົາ ມີແຮງເດີ ມີຕໍ່ໄປເດີ ສາທຸ. ເອົາ ສະບາຍດີ. ສະບາຍດີ ບາຍບາຍເດີ. ບາຍບາຍ. ໄປພີ່ນ້ອງເອີຍເນາະ ປະໄວ້ນີ້ກ່ອນກໍໄດ້ເອີຍ. ໂດຍ. ນີ້ພີ່ນ້ອງ ເຮືອນຊານເພິ່ນກໍ ແຕ່ກີ້ນະກໍຢູ່ນຳກັນກັບອັນຜົວ ແລະ ພີ່ນ້ອງເອີຍເນາະ ຫຼັງຈາກຜົວເພິ່ນເຮັດ ຄືທາງ FC ໄດ້ຍິນທີແລກໆ ອັນນັ້ນພີ່ນ້ອງເນາະ ແລ້ວກໍເພິ່ນບໍ່ຢູ່ແລ້ວຕອນນີ້ ທີ່ບ່າວຄຳຈົນງົງວ່າຊັ້ນ ໄປພັກຜ່ອນ. ອ່ະ ພີ່ນ້ອງເອີຍເນາະ ຈັ່ງໃດກະຄືວ່າລະພີ່ນ້ອງເນາະ ຂອບຄຸນຂອບຄຸນທາງພໍ່ກັບແມ່ເພິ່ນຫຼາຍໆເດີເນາະ ທີ່ໃຫ້ທາງບ່າວຄຳເປັນສະພານບຸນໃຫ້. ອັນໃດກໍຂໍໃຫ້ທາງພໍ່ກັບແມ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ດັ່ງໃຈປາດຖະໜາ. ສະບາຍດີພໍ່ແມ່ພີ່ນ້ອງເອີຍເນາະ.